ງານສ້ອມແອລົດ ລົດໃຫຍ່. ດຽວເຮົາຊິທຳການປ່ຽນແຜງໃນ ວິທີປ່ຽນແຜງໃນ ແຜງຄໍເຢັນ. ອັນນີ້ແຜງນອກ ປ່ຽນແລ້ວ ປ່ຽນໃໝ່ແລ້ວ. ນີ້ແຜງໃນຫົວ ຊື້ມາໃສ່ໃໝ່. ອຸປະກອນກຽມນີ້ໄດ້ແກ່ ນ້ຳມັນຄອມ ວາວບລັອກ ແຜງແອ ແຜງຄໍເຢັນ ກ່ອນອື່ນກໍຕ້ອງທຳການມ້າງ ຖອດຄອນໂຊນນີ້ອອກໃຫ້ໝົດ ແຖວສຸດທາງໜ້ານີ້. ຖອດຄອນໂຊນອອກຮຽບຮ້ອຍ. ແຜງແອຈະຢູ່ທາງກາງນີ້ ເອົາອອກໄປແລ້ວ. ມ້າງແຜງຄໍເຢັນອອກມາແລ້ວສົມບູນ. ເຮົາຈະເຫັນວ່າຕິດກາວນີ້ບໍ່ຢູ່ສອງຈຸດ ຮົ່ວ ເປີດໄດ້ຊົ່ວໂມງ 2 ຊົ່ວໂມງຮົ່ວ. ຕໍ່ມາໄປຊື້ແຜງມືສອງ ແຜງມືສອງກໍເປີດໄດ້ 2 ຊົ່ວໂມງຮົ່ວ ຮົ່ວແລ້ວແກະອອກມາຕິດກາວ ຕິດກາວກໍບໍ່ຢູ່ ເພາະມັນເປັນແຮງດັນ ແຮງດັນສູງ ເລີຍຊື້ຕົວໃໝ່. ດຽວເຮົາມາລຸ້ນເບິ່ງນຳກັນ ຕົວໃໝ່ມັນຊິມີຂໍ້ຕໍ່ ຕ້ອງໃສ່ຂໍ້ຕໍ່ນີ້. ໃສ່ແຜງໃໝ່ ບລັອກກໍໃສ່ໃໝ່ ບລັອກວາວ ຕົວເກົ່ານີ້ມັນໃຊ້ງານບໍ່ໄດ້ ເພາະວ່າເຮົາມາຍຕົວນີ້ອອກ ມັນເສຍສູນແຫຼະ ເພາະວ່າແກນທາງໃນນີ້ມັນແຕກ ບີມັນແຕກທາງໃນນີ້ ກໍຕ້ອງໄດ້ທຳການປ່ຽນໃໝ່. ແຕ່ວ່າຂໍ້ຕົວນີ້ເອົາຂໍ້ອັນເກົ່າ. ຈາກນັ້ນເຮົາກໍໃຊ້ຟອງນ້ຳມາຕິດຕາມແຄມນີ້ ແລ້ວກໍແຄມທາງຂ້າງເບື້ອງນີ້. ກ່ອນຈະໃສ່ຕົວນີ້ ເຮົາກໍໄປທົດລອງເຊັກຫົວຈຸ່ມໃສ່ນ້ຳເບິ່ງກ່ອນ ເພາະວ່າຕົວນີ້ມັນມີສີ່ຈຸດ ບ່ອນເຮົາໃສ່ຢາງໂອລິງນີ້. ຖ້າບໍ່ຮົ່ວ ເຮົາກໍທຳການເປົ່າຝຸ່ນ ເປົ່ານ້ຳອອກ ອະນາໄມເປົ່ານ້ຳອອກ ແລ້ວໃສ່ແຜ່ນຢາງຮອງທາງຂ້າງ ຕັດໂຟມຢາງໜາປະມານ 0.5 ມິນ ຕັດໃສ່ສອງເບື້ອງຮອງເພື່ອບໍ່ໃຫ້ມັນຕີງ. ຈາກນັ້ນຈຶ່ງຕໍ່ສາຍເທີໂມມິເຕີໃສ່ ເພື່ອໃຫ້ເວລາແອເຢັນໄດ້ທີ່ແລ້ວມັນຕັດ. ໃສ່ສາຍເຄເບິນນີ້ຮັດ ແລະ ໜິບເຂົ້າ ຮັດແລ້ວໜິບເຂົ້າ ສອດເຂົ້າມາໃນແຜງແອ ເພາະວ່າເຮົາໃສ່ກິບຕົວເກົ່ານີ້ມັນບໍ່ໄດ້ ມັນໃຫຍ່ຕົວນີ້ ເລີຍໃສ່ສາຍເຄເບິນຮັດເຂົ້າ. ປະກອບຂາເຂົ້າແລ້ວສົມບູນ. ຕອນໃສ່ນີ້ຫັນນັອດ ລັອກທຸກໂຕ. ຫຼັງຈາກຫັນນັອດແລ້ວກໍລັອກກິບ ລັອກກິບທຸກໂຕ ແລ້ວກໍເດີນສາຍອອກມາ. ສາຍໂຕນີ້ນີ້ແມ່ນເທີໂມມິເຕີແບບດິຈິຕອນ ເທື່ອໂອກາດໜ້າໄດ້ໃຊ້ແບບດິຈິຕອນ ເປັນເຂັມໂມງດິຈິຕອນ. ໂຕນີ້ນີ້ເປັນເທີໂມມິເຕີແບບໝູນ ແບບປັບ ແບບໝູນ. ຖ້າເຢັນແມ່ນຫຍັງແລ້ວມັນຕັດ ເຢັນເກີນ ມັນຈະແບ່ງອອກມາເປັນສອງສາຍ. ໂຕນີ້ເຢັນແລ້ວມັນຈະຕັດ ໂຕນີ້ເປັນເຂັມໂມງດິຈິຕອນ ບອກຄວາມເຢັນດິຈິຕອນ. ຕໍ່ໃສ່ສອງລະບົບ. ດຽວເຮົາກຽມເອົາໄປໃສ່ລົດກັນເລີຍ. ໃສ່ແຜງເຢັນເຂົ້າໄປແລ້ວ ຈາກນັ້ນຈຶ່ງຫັນນັອດໃຫ້ແໜ້ນ ນັອດ 12 ກັບນັອດ 10. ຕໍ່ມາກໍແມ່ນໃສ່ເກວັດຝັງໂລ ເອົາໄປສຽບ ຈາກນັ້ນຈຶ່ງອັດລົມເຂົ້າລອງເບິ່ງ. ແຕ່ວ່າຄ່າມາດຕະຖານນີ້ເຂົາຈະເອົາ 300 ແຕ່ວ່າສຳລັບຊ່າງຊິໃສ່ເຕົ້າລົມ ຄວາມດັນມັນບໍ່ເຖິງ ກໍເລີຍເອົາເບື້ອງນີ້ ເບື້ອງອັນນ້ຳຢານີ້ ເບື້ອງນ້ຳຢາເຂົ້າຝັງໂລ ປະໄວ້ປະມານ 2 ຊົ່ວໂມງ ແລ້ວມາເບິ່ງ ຄັນເຂັມບໍ່ລົງແມ່ນຫຍັງກໍດູດອາກາດອອກ. ດ່ານຕໍ່ມາໃສ່ເຄື່ອງແວັກຄຳ ໂຕນີ້ນີ້ດູດໂດຍສະເພາະ ບໍ່ໄດ້ເປົ່າລົມ ດູດສະເພາະແຕ່ອາກາດ ອາກາດ ແລະ ຄວາມຊື້ນພາຍໃນແຜງແອ ແຜງນອກແຜງໃນນີ້ ດູດຄວາມຊື້ນອອກມາໂຮມໃສ່ໃນບ່ອນນີ້ເບິດ ດູດຈົນທໍ່ນີ້ມັນຫ່ຽວ ທໍ່ແອນີ້ ທໍ່ແອນີ້ແວບ ໃຫ້ມັນເປັນຄວາມດັນລົບໂຕນີ້ ດູດປະມານ 15 ຫຼື 20 ນາທີ. ຖ້າດູດດົນຫຼາຍນີ້ຊິເຮັດໃຫ້ແຜງແອນີ້ຊອດ ຖ້າດູດດົນຫຼາຍນີ້ແຜງແອຊອດ ແລະ ດູດປະເປັນຄວາມດັນລົບ ເອົາໄວ້ປະມານ 20 ນາທີ ປະມ້ຽນປະມານ 2 ຊົ່ວໂມງ ແລ້ວກໍມາເບິ່ງ. ແວັກອາກາດອອກແລ້ວສົມບູນ ແລະ ເກັບອາກາດຢູ່ພາຍໃນ. ຈາກນັ້ນຈຶ່ງໃສ່ນ້ຳຢາອຸດຮອຍຮົ່ວກ່ອນ ຮອງລົງມາແລ້ວກໍໃສ່ນ້ຳຢາ R134 ໂລໜຶ່ງ ເປັ່ງນີ້ຂຶ້ນ ເປັ່ງເຂັມນີ້ຂຶ້ນປະມານເຄິ່ງໜຶ່ງ ແລ້ວຈຶ່ງຄ່ອຍໆປ່ອຍໂຕນີ້ອອກ ປ່ອຍອອກເທື່ອໜ້ອຍເທື່ອໜ້ອຍ. ຕອນນ້ຳຢາອອກນີ້ບໍ່ໃຫ້ງ່ຽງ ບໍ່ໃຫ້ງ່ຽງຫົວນີ້ໄປມານີ້ ເພາະວ່າຈະເຮັດໃຫ້ນ້ຳຢາໄຫຼເຂົ້າເຄື່ອງ ເຮັດໃຫ້ຄອມນັອກ. ອັດນ້ຳຢາເຂົ້າແລ້ວ ຢ່າພາວທຳການປະກອບເທື່ອ. ຕິດຈັກ ແລ້ວເປີດແອລອງເບິ່ງ. ຕິດຈັກແລ້ວຮຽບຮ້ອຍ ນ້ຳຢາແອ. ເຢັນ. ເຢັນ. ນ້ຳຍ້ອຍເດີ. ທາງໃນກໍເຢັນ. ອັນນີ້ຂະໜາດຕິດຈັກ ອຸ່ນຈັກຊື່ໆເດ້ນີ້ ມັນເຢັນ. ມັນເດີນທາງໄກ ມັນເຢັນກວ່ານີ້.